15 ກໍລະກົດ 2025 ຢູ່ທີ່ຫ້ອງປະຊຸມຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ, ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງຄຳ ໄດ້ຕ້ອນຮັບທ່ານນາງ ອັນ ເຢອູ ເລຂາທິການຈາກສະຖານທູດ ສ ເກົາຫຼີ, ທ່ານນາງ ຮັນ ຢອງ ຄິມ ຫົວໜ້າຫ້ອງການອົງການໂກຟີປະຈຳ ສປປ ລາວ ໄດ້ລົງຕິດຕາມ ແລະ ເຮັດວຽກຢູ່ໂຮງໝໍເມືອງຄຳ ໃນການຊ່ວຍເຫຼືອຂອງລັດຖະບານ ສ ເກົາຫຼີ, ໂດຍສະເພາະແມ່ນວຽກງານຂະແໜງສາທາລະນະສຸກແມ່ ແລະ ເດັກ ເພື່ອປັບປຸງການບໍລິການສຸຂະພາບຈະເລີນພັນແມ່ ແລະ ເດັກເກີດໃໝ່, ເດັກນ້ອຍ ແລະ ໄວໜຸ່ມ ຢູ່ແຂວງຊຽງຂວາງ ເປັນຕົ້ນແມ່ນໂຮງໝໍເມືອງຄຳ. ການລົງຕິດຕາມເຮັດວຽກຂອງຄະນະສະຖານທູດ ສ ເກົາຫຼີ ແລະ ຫົວໜ້າຫ້ອງການອົງການໂກຟີ ຢູ່ທີ່ໂຮງໝໍເມືອງຄຳໃນຄັ້ງນີ້, ທ່ານ ດຣ. ນາງ ຄຳຫຼ້າ ມະນີວົງ ຫົວໜ້າຂະແໜງອະນາໄມສົ່ງເສີມສຸຂະພາບ ກໍໄດ້ກ່າວຈຸດປະສົງໃນການລົງມາຕິດຕາມ ແລະ ເຮັດວຽກຢູ່ໂຮງໝໍເມືອງຄຳ, ເຊິ່ງທ່ານນາງ ອັນ ເຢອູ ເລຂາທິການສະຖານທູດ ສ ເກົາຫຼີ, ທ່ານນາງ ຮັນ ຢອງ ຄິມ ຫົວໜ້າຫ້ອງການອົງການໂກຟີປະຈຳ ສປປ ລາວ ກໍໄດ້ແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນທາງດ້ານວຽກງານສາທາລະນະສຸກ. ຫຼັງຈາກນັ້ນທາງຄະນະ ແລະ ທີມງານກໍໄດ້ລົງຢ້ຽມຊົມ ແລະ ຕິດຕາມການເຮັດວຽກຂອງພະນັກງານແພດໝໍຢູ່ໂຮງໝໍເມືອງຄຳ, ຕຶກປະສູດພະຍາດຍິງ, ຫ້ອງຝາກທ້ອງ, ຫ້ອງແມ່ສ່ຽງໄພ, ຕຶກເດັກນ້ອຍ, ຫ້ອງສັກຢາເດັກ ແລະ ໃນຕອນທ້າຍທາງຄະນະຈາກສະຖານທູດ ສ ເກົາຫຼີ, ຫົວໜ້າຫ້ອງການອົງການໂກຟີປະຈຳ ສປປ ລາວ ແລະ ຫົວໜ້າຫ້ອງການສາທາລະນະສຸກເມືອງຄຳ ກໍໄດ້ມອບຂອງຂວັນໄວ້ເປັນທີ່ລະນຶກ